ດ່ວນ, ອີຣານຕົກລົງເປີດຊ່ອງແຄບຮອມຸດ 2 ອາທິດ, ທຣຳຕົກລົງລະງັບການຖິ້ມລະເບີດ ແລະ ການໂຈມຕີອີຣານ 2 ອາທິດ. ສຳນັກຂ່າວ PPTV ລາຍງານວ່າ ວັນທີ 8 ເມສາ 2026 ນີ້ ເວລາ 5 ໂມງ 30 ນາທີ, ພຽງບໍ່ເທົ່າໃດຊົ່ວໂມງກ່ອນຮອດກຳນົດເສັ້ນຕາຍ ທີ່ປະທານາທິບໍດີສະຫະລັດ ໂດນັລ ທຣຳ ລະບຸໄວ້ວ່າ ຈະເປີດສາກໂຈມຕີໂຮງໄຟຟ້າ ແລະ ໂຄງລ່າງພື້ນຖານທີ່ສຳຄັນຂອງອີຣານ, ປາກົດວ່າມີຄວາມເຄື່ອນໄຫວສຳຄັນເກີດຂຶ້ນ, ໂດຍທ່ານທຣຳໄດ້ໂພສຜ່ານ Truth Social ລະບຸວ່າ ໄດ້ຕົກລົງທີ່ຈະລະງັບປະຕິບັດການດັ່ງກ່າວເປັນເວລາ 2 ອາທິດ, ເນື່ອງຈາກອີຣານໄດ້ຕົກລົງທີ່ຈະເປີດຊ່ອງແຄບຮອມຸດແລ້ວ. ທ່ານທຣຳລະບຸວ່າ ຈາກການຫາລືກັບນາຍົກລັດຖະມົນຕີ ເຊບາສ ຊາຣິຟ ແລະ ຈອມພົນ ອາຊິມ ມູນີ ແຫ່ງປາກິສຖານ, ເຊິ່ງທັງສອງທ່ານໄດ້ສະເໜີໃຫ້ຂ້າພະເຈົ້າລະງັບການສົ່ງກຳລັງທຳລາຍລ້າງໄປອີຣານ, ໂດຍມີເງື່ອນໄຂວ່າ ສາທາລະນະລັດອິດສະລາມອີຣານຕ້ອງຕົກລົງເປີດຊ່ອງແຄບຮອມຸດຢ່າງສົມບູນທັນທີ ແລະ ປອດໄພ. ຂ້າພະເຈົ້າຈຶ່ງຕົກລົງລະງັບການຖິ້ມລະເບີດ ແລະ ການໂຈມຕີອີຣານເປັນເວລາ 2 ອາທິດ. ນີ້ຈະເປັນການຢຸດຍິງທັງສອງຝ່າຍ. ທ່ານທຣຳກ່າວຕື່ມວ່າ ເຫດຜົນທີ່ຕັດສິນໃຈແບບນີ້ ແມ່ນຍ້ອນໄດ້ບັນລຸເປົ້າໝາຍທາງທະຫານທັງໝົດແລ້ວ ແລະ ກຳລັງກ້າວໄປສູ່ຂໍ້ຕົກລົງຂັ້ນສຸດທ້າຍ ກ່ຽວກັບສັນຕິພາບໄລຍະຍາວກັບອີຣານ ແລະ ສັນຕິພາບໃນຕາເວັນອອກກາງ. ທ່ານທຣຳກ່າວວ່າ ໄດ້ຮັບຂໍ້ສະເໜີ 10 ຂໍ້ຈາກອີຣານ ແລະ ເຊື່ອວ່າເປັນພື້ນຖານທີ່ນຳໄປສູ່ການເຈລະຈາໄດ້ແທ້ຈິງ. ເກືອບທຸກປະເດັນທີ່ເປັນຂໍ້ຂັດແຍ່ງໃນອະດີດ ໄດ້ຮັບການຕົກລົງກັນລະຫວ່າງສະຫະລັດ ແລະ ອີຣານແລ້ວ, ແຕ່ໄລຍະເວລາ 2 ອາທິດນີ້ ຈະຊ່ວຍໃຫ້ຂໍ້ຕົກລົງສຳເລັດສົມບູນ ແລະ ມີຜົນບັງຄັບໃຊ້. ໃນນາມຂອງສະຫະລັດອາເມລິກາ ໃນຖານະປະທານາທິບໍດີ ແລະ ໃນຖານະຕົວແທນຂອງບັນດາປະເທດໃນຕາເວັນອອກກາງ, ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງ ທີ່ບັນຫາໄລຍະຍາວນີ້ໃກ້ຈະໄດ້ຮັບການແກ້ໄຂແລ້ວ, ທ່ານທຣຳກ່າວ. ຂະນະດຽວກັນ, ທ່ານ ອັບບາສ ອາຣັກຊີ ລັດຖະມົນຕີກະຊວງການຕ່າງປະເທດອີຣານ ກໍໄດ້ອອກຖະແຫຼງການຕົກລົງຢຸດຍິງຊົ່ວຄາວຢ່າງເປັນທາງການເຊັ່ນກັນ, ໂດຍລະບຸວ່າ ໃນນາມຂອງສາທາລະນະລັດອິດສະລາມອີຣານ, ຂ້າພະເຈົ້າຂໍສະແດງຄວາມຂອບໃຈຕໍ່ທ່ານນາຍົກລັດຖະມົນຕີປາກິສຖານ ຊາລິຟ ແລະ ຈອມພົນ ມູນີ ສຳລັບຄວາມພະຍາຍາມໃນການຍຸຕິສົງຄາມໃນພາກພື້ນນີ້.